ສະໝອງເປັນອະໄວຍະວະສ່ວນທີ່ສຳຄັນທີ່ສຸດໃນຮ່າງກາຍມະນຸດ. ຄົນໃດທີ່ມັກຝຶກປືສະຕິປັນຍາ ແລະ ມັນສະໝອງຢູ່ເລື້ອຍໆ, ຄົນນັ້ນມີໂອກາດທີ່ຈະມັ່ງຄັ່ງລ່ຳລວຍ ແລະ ປະສົບຄວາມສຳເລັດ. ລາວຈະໄດ້ທຸກສິ່ງທຸກຢ່າງທີ່ຕ້ອງການໃນຊີວິດຊາດນີ້. ແຕ່ກົງກັນຂ້າມ, ຄົນໃດທີ່ບໍ່ເຄີຍຝຶກປືສະຕິປັນຍາ, ບໍ່ເຄີຍທີ່ຈະເຕີມອາຫານດີໆໃຫ້ແກ່ສະໝອງໃນແຕ່ລະມື້, ຄົນຄົນນັ້ນກໍຈະກາຍເປັນຄົນຍາກຈົນ ແລະ ລົ້ມເຫຼວໄປທັງຊາດກໍເປັນໄດ້. ສະນັ້ນມື້ນີ້ຊ່ອງ Update Yourself ຈຶ່ງຫຍິບຍື່ນເອົາຂໍ້ຄິດດີໆ ທີ່ເປັນພຶດຕິກຳທຳລາຍສະໝອງຂອງທ່ານມາຝາກທຸກທ່ານ. ຈົດຈຳເຈັດຂໍ້ນີ້ໄວ້ ແລະ ຢ່າໄດ້ເຮັດເດັດຂາດ ຖ້າຢາກໃຫ້ສະຕິປັນຍາຂອງທ່ານມັນດີເລີດ ແລະ ປະສົບຄວາມສຳເລັດໃນທ້າຍທີ່ສຸດ. ຂໍ້ທີໜຶ່ງຄື ການໝົກຕົວຢູ່ໃນທີ່ມືດໆ. ເຈົ້າເຄີຍຮູ້ສຶກຫົດຫູ່ຫຼັງຈາກຢູ່ໃນຫ້ອງມືດເປັນເວລາຍາວນານບໍ່? ນັ້ນບໍ່ແມ່ນແຄ່ຄວາມຮູ້ສຶກ, ແຕ່ເປັນຜົນກະທົບຈິງໆ ທີ່ມັນກະທົບຕໍ່ສະໝອງຂອງເຈົ້າ. ການທີ່ເຈົ້າຢູ່ໃນທີ່ມືດໆເປັນເວລາຍາວນານຕິດຕໍ່ກັນຫຼາຍຊົ່ວໂມງ ບໍ່ແມ່ນພຽງແຕ່ເຮັດໃຫ້ເຈົ້າຂາດວິຕາມິນດີເທົ່ານັ້ນ, ແຕ່ຍັງລົບກວນເວລາໃນຊີວິດ, ຮ່າງກາຍ ແລະ ສົ່ງຜົນກະທົບຕໍ່ສະໝອງ, ເຮັດໃຫ້ສະໝອງແປປວນ ແລະ ອາດເຮັດໃຫ້ເຈົ້າມີອາການຊຶມເສົ້າ, ຄວາມຈຳແຍ່ລົງເລື້ອຍໆ ແລະ ການຕັດສິນໃຈທີ່ຜິດພາດກໍອາດຈະເກີດຂຶ້ນໃນຊີວິດເຈົ້າອັນດັບຕໍ່ໄປ. ລອງເປີດມ່ານຮັບແສງແດດຍາມເຊົ້າເບິ່ງແດ່ ຫຼື ອອກໄປຍ່າງຫຼິ້ນຢູ່ກາງແຈ້ງຈັກ 15 ຫຼື 30 ນາທີ, ເຈົ້າຈະຮູ້ສຶກສົດຊື່ນ ແລະ ມີພະລັງຂຶ້ນມາຢ່າງຫຼາຍເລີຍທີດຽວ. ແລະ ຂໍ້ທີສອງຄື ການອ່ານຂ່າວລົບໆເປັນປະຈຳ. ເຄີຍສັງເກດບໍ່ວ່າຫຼັງທີ່ເຮົາເບິ່ງຂ່າວຮ້າຍໆແລ້ວຮູ້ສຶກໝົດພະລັງລົງທັນທີ? ນັ້ນເປັນເພາະວ່າສະໝອງເຮົາກຳລັງຖືກທຳຮ້າຍໂດຍທີ່ເຮົາກໍບໍ່ຮູ້ຕົວ. ການຮັບຂໍ້ມູນເຊີງລົບໆຊ້ຳໆ ເຮັດໃຫ້ສະໝອງຫຼັ່ງຮໍໂມນຄວາມຄຽດຢ່າງຄອດຊອນ, ເຊິ່ງມັນຈະສົ່ງຜົນເຮັດໃຫ້ເຊວສະໝອງເສື່ອມໄວຂຶ້ນ, ຄວາມຈຳແຍ່ລົງເລື້ອຍໆ ແລະ ອາດນຳໄປສູ່ພາວະຊຶມເສົ້າໃນໄລຍະຍາວ. ລອງປັບການຮັບຂ່າວສານເບິ່ງ, ເລືອກເບິ່ງຂ່າວທີ່ໜ້າເຊື່ອຖື ແລະ ມີຄວາມສົມດຸນ. ຢ່າລືມຫາຂ່າວດີໆມາຊື່ນໃຈແດ່, ສະໝອງຂອງເຈົ້າຈຶ່ງຈະຮູ້ສຶກຂອບໃຈໃນຮ່າງກາຍຂອງເຈົ້າໄປເຊັ່ນດຽວກັນ. ຂໍ້ທີສາມຄື ເປີດເພງດັງເກີນໄປ. ໃຜທີ່ບອກວ່າການເປີດເພງດັງໆຊ່ວຍເຮັດໃຫ້ມີພະລັງ, ແຕ່ຄວາມຈິງແລ້ວມັນກຳລັງທຳຮ້າຍສະໝອງເຈົ້າຢູ່ນະ, ເຈົ້າຮູ້ໂຕບໍ່? ເຊິ່ງການເປີດສຽງດັງເກີນ 85 ເດຊິເບວ ສາມາດທຳລາຍເຊວປະສາດໃນຫູຊັ້ນໃນໄດ້, ສົ່ງຜົນໃຫ້ການໄດ້ຍິນເສື່ອມລົງ. ແລະ ທີ່ມັນແຍ່ລົງກວ່ານັ້ນຄື ມັນຍັງສົ່ງຜົນຕໍ່ການທຳງານຂອງສະໝອງສ່ວນທີ່ກ່ຽວຂ້ອງກັບຄວາມຈຳ ແລະ ການຮຽນຮູ້ອີກດ້ວຍ. ລອງລົດລະດັບສຽງລົງ, ປັບສຽງໃຫ້ຜ່ອນລົງຈັກໜ້ອຍໜຶ່ງ ຫຼື ໃຊ້ຫູຟັງທີ່ມີລະບົບຕັດສຽງລົບກວນ, ເຈົ້າຈະໄດ້ທັງຄວາມເພີດເພີນ ແລະ ປົກປ້ອງສະໝອງໄປພ້ອມໆກັນ. ຂໍ້ທີສີ່ຄື ຕັດຂາດຈາກສັງຄົມ. ເຈົ້າເຄີຍຮູ້ສຶກເຫງົາຈົນປວດໃຈບໍ່? ນັ້ນບໍ່ແມ່ນແຄ່ຄວາມຮູ້ສຶກ, ແຕ່ມັນສົ່ງຜົນຕໍ່ສະໝອງຂອງເຈົ້າແທ້ໆ. ການແຍກຕົວຈາກສັງຄົມບໍ່ພຽງເຮັດໃຫ້ເຮົາເຫງົາເທົ່ານັ້ນ, ແຕ່ຍັງທຳລາຍສະໝອງໄປຢ່າງຊ້າໆອີກດ້ວຍ. ການເວົ້າຈາ, ການມີປະຕິສຳພັນກັບຜູ້ອື່ນ ຊ່ວຍກະຕຸ້ນເຮັດໃຫ້ສະໝອງທຳງານຢ່າງປົກກະຕິ, ຊ່ວຍຝຶກທັກສະການສື່ສານ, ການຄິດວິເຄາະ ແລະ ການແກ້ໄຂບັນຫາ. ເມື່ອເຮົາຕັດຂາດຈາກສັງຄົມ, ສະໝອງກໍຄືກັນກັບກ້າມເນື້ອທີ່ບໍ່ໄດ້ໃຊ້ງານ, ມັນຈະຄ່ອຍໆອ່ອນແອລົງເລື້ອຍໆ. ລອງຄິດເບິ່ງວ່າ ຖ້າເຈົ້າຢູ່ຄົນດຽວເປັນເວລາຍາວນານໂດຍບໍ່ເວົ້າກັບໃຜເລີຍ, ເຈົ້າຈະຮູ້ສຶກອຶດອັດ, ຫງຸດຫງິດ, ອາລົມເສຍ ແລະ ອາດເຖິງຂັ້ນເປັນໂລກຊຶມເສົ້າໄດ້. ນີ້ເປັນເພາະສະໝອງເຮົາຕ້ອງການການກະຕຸ້ນຈາກການມີປະຕິສຳພັນກັບຄົນອ້ອມຂ້າງ. ພະຍາຍາມພົບປະຜູ້ຄົນ, ເຖິງວ່າຈະເປັນການໂອ້ລົມກັນທາງໂລກອອນລາຍກໍຍັງດີ, ເຂົ້າຮ່ວມກິດຈະກຳກຸ່ມ, ອາດຈະເປັນງານຊົມລົມ, ງານສຳມະນາ ຫຼື ແມ້ແຕ່ການທັກທາຍເພື່ອນບ້ານ. ທຸກການມີປະຕິສຳພັນລ້ວນມີຄ່າຕໍ່ສະໝອງຂອງເຈົ້າ, ຈຳໄວ້. ຂໍ້ທີຫ້າຄື ຈ້ອງເບິ່ງໜ້າຈໍດົນເກີນໄປຈົນລືມພັກສາຍຕາ. ໃນຍຸກດິຈິຕອນເຮັດໃຫ້ເຮົາຕິດໜ້າຈໍກັນງ່ອມແງ່ມເລີຍທີດຽວ, ແຕ່ຮູ້ບໍ່ວ່າ ການຈ້ອງເບິ່ງໜ້າຈໍດົນນານເກີນໄປນັ້ນ ມັນເຮັດໃຫ້ສະໝອງເຮົາບໍ່ດີແນວໃດ? ການຈ້ອງເບິ່ງໜ້າຈໍເປັນເວລາຕິດຕໍ່ກັນຍາວນານ ບໍ່ພຽງແຕ່ເຮັດໃຫ້ຕາຂອງເຮົາເມື່ອຍລ້າ, ແຕ່ຍັງລົບກວນການທຳງານຂອງສະໝອງອີກດ້ວຍ. ເຊິ່ງສີຟ້າຈາກຈໍຈະລົບກວນການຜະລິດເມລາໂທນິນ, ຮໍໂມນທີ່ຄວບຄຸມການນອນ, ເຮັດໃຫ້ຢາກນອນ, ນອນບໍ່ຫຼັບ, ເຊິ່ງສົ່ງຜົນໂດຍຕົງຕໍ່ປະສິດທິພາບຂອງການທຳງານໃນສະໝອງ. ນອກຈາກນີ້, ການຈົດຈ່ອກັບໜ້າຈໍນານໆ ຍັງເຮັດໃຫ້ສະໝອງລ້າ, ຄວາມສາມາດໃນການຈົດຈ່ອຕັດສິນໃຈລົດນ້ອຍລົງ ແລະ ອາດນຳໄປສູ່ພາວະຊຶມເສົ້າໃນໄລຍະຍາວໄດ້. ລອງໃຊ້ກົດ 20/20/20 ຄືທຸກໆ 20 ນາທີທີ່ຈ້ອງໜ້າຈໍ ໃຫ້ຢຸດເບິ່ງໄປໄກໆປະມານ 20 ແມັດ ເປັນເວລາ 20 ວິນາທີ ແລະ ຢ່າລືມພັກສາຍຕາເປັນເວລາບ່ອຍໆດ້ວຍ. ຕັ້ງເວລາຈຳກັດໃຫ້ໃຊ້ອຸປະກອນອີເລັກໂທຣນິກ ໂດຍສະເພາະເວລາກ່ອນນອນ. ແລະ ຂໍ້ທີຫົກ ຄືກິນນ້ຳຕານຫຼາຍຈົນເກີນໄປ. ຫວານຊື່ນໃຈແຕ່ຂົມຂື່ນຕໍ່ສະໝອງ, ນີ້ຄືສິ່ງທີ່ເກີດຂຶ້ນເມື່ອເຮົາກິນນ້ຳຕານຫຼາຍຈົນເກີນໄປ. ນ້ຳຕານໃຫ້ພະລັງງານແກ່ສະໝອງກໍຈິງ, ແຕ່ຖ້າກິນຫຼາຍເກີນໄປ ກັບມາເປັນພິດຮ້າຍ ແລະ ການບໍລິໂພກນ້ຳຕານໃນປະລິມານທີ່ຫຼາຍເກີນໄປ ມັນເຮັດໃຫ້ເກີດການອັກເສບໃນສະໝອງ, ສົ່ງຜົນຕໍ່ຄວາມຈຳ ແລະ ການຮຽນຮູ້. ນອກຈາກນີ້ຍັງເຮັດໃຫ້ເກີດພາວະນ້ຳຕານໃນເລືອດສູງ, ເຊິ່ງເພີ່ມຄວາມສ່ຽງຕໍ່ໂລກສະໝອງເສື່ອມ ແລະ ອັລໄຊເມີ. ແຕ່ທີ່ໜ້າເປັນຫ່ວງກວ່ານັ້ນຄື ນ້ຳຕານຍັງເຮັດໃຫ້ເກີດສານເສບຕິດໄດ້. ເມື່ອກິນນ້ຳຕານ, ສະໝອງຈະຫຼັ່ງສານໂດປາມີນ ເຮັດໃຫ້ຮູ້ສຶກດີ ແລະ ຢາກກິນອີກເປັນວົງຈອນໄປເລື້ອຍໆ, ທຳລາຍສຸຂະພາບຂອງສະໝອງຢ່າງຊ້າໆ. ຫຼຸດການບໍລິໂພກນ້ຳຕານ, ໂດຍສະເພາະນ້ຳຕານທຽມ ແລະ ນ້ຳຕານແປຮູບ. ເລືອກກິນໝາກໄມ້ທີ່ມັນຫວານແທນລົດຂອງນ້ຳຕານ ແລະ ອ່ານສະຫຼາກຂອງໂພຊະນາການກ່ອນຊື້ອາຫານແຕ່ລະຄັ້ງ. ແລະ ຂໍ້ທີເຈັດ ຄືຄວາມຂີ້ຄ້ານ. ຂີ້ຄ້ານໃນວັນນີ້ ສະຫຼາດໃນວັນໜ້າ, ນີ້ເປັນຄຳເວົ້າທີ່ຜິດມະຫັນເລີຍ. ຄວາມຂີ້ຄ້ານບໍ່ໄດ້ເຮັດໃຫ້ເຮົາສະຫຼາດຂຶ້ນເລີຍ, ແຕ່ກົງກັນຂ້າມ, ມັນຍັງທຳລາຍສະໝອງເຮົາຢ່າງຊ້າໆ. ການຂີ້ຄ້ານບໍ່ວ່າຈະເປັນການບໍ່ອອກກຳລັງກາຍ, ບໍ່ຝຶກສະໝອງ ຫຼື ແມ້ແຕ່ການນອນຫຼາຍຈົນເກີນໄປ, ລ້ວນແຕ່ສົ່ງຜົນເສຍຕໍ່ສະໝອງລ້ວນໆ. ການບໍ່ອອກກຳລັງກາຍເຮັດໃຫ້ເລືອດໄຫຼວຽນໄປລ້ຽງສະໝອງໄດ້ໜ້ອຍລົງ, ສົ່ງຜົນໃຫ້ສະໝອງໄດ້ຮັບອອກຊີເຈນ ແລະ ສານອາຫານບໍ່ພຽງພໍ. ນອກຈາກນີ້, ການທີ່ເຮົາບໍ່ທ້າທາຍສະໝອງດ້ວຍກິດຈະກຳໃໝ່ໆ ຍັງເຮັດໃຫ້ການເຊື່ອມໂຍງໃຍປະສາດໃນສະໝອງມັນຫຼຸດລົງ, ສົ່ງຜົນໃຫ້ຄວາມຈຳ ແລະ ການຮຽນຮູ້ມັນແຍ່ລົງເລື້ອຍໆ. ລອງຕັ້ງເປົ້າໝາຍເບິ່ງ, ເປົ້າໝາຍນ້ອຍໆໃນທຸກໆມື້ ເຊັ່ນ ຍ່າງຈັກ 10 ນາທີ ຫຼື ທຳປິດສະໜາອັກສອນ, ອາດຈະແກະໜຶ່ງຂໍ້ ຫຼື ຈາກສິ່ງນ້ອຍໆ ແລ້ວຄ່ອຍໆເພີ່ມຄວາມຍາກຂຶ້ນ. ການເອົາຊະນະຄວາມຂີ້ຄ້ານທີລະນິດທີລະນ້ອຍ ຈະຊ່ວຍໃຫ້ສະໝອງຂອງເຈົ້າແຂງແຮງຂຶ້ນເປັນເວລາໄລຍະຍາວ. ແລະ ຂໍ້ມູນທັງໝົດນີ້ກໍຄື ຢ່າເຮັດເຈັດສິ່ງນີ້ເດັດຂາດ ຖ້າຢາກມີສະໝອງດີເລີດ. ເຈົ້າໄດ້ຟັງແລ້ວກໍຢ່າລືມນຳໄປປັບໃຊ້ ເພື່ອຈະໄດ້ເປັນປະໂຫຍດຕໍ່ສະໝອງຂອງຕົວເຈົ້າ ກໍຄືອະນາຄົດຂອງຕົວເຈົ້າເອງ. ແລະ ຖ້າມັກຂໍ້ມູນດີໆແບບນີ້ ຢ່າລືມກົດໄລ, ກົດແຊ ແລະ ກົດ Subscribe ເອົາໄວ້. ແຊໄປໃຫ້ຄົນທີ່ເຈົ້າຮັກ ເພື່ອສະໝອງຂອງເຈົ້າ ແລະ ຄົນທີ່ເຈົ້າຮັກຈະໄດ້ເປັນເລີດໃນທຸກໆດ້ານ ແລະ ນີ້ຄືສິ່ງທີ່ຈະນຳມາຊຶ່ງຊີວິດທີ່ດີກວ່າ ແລະ ຄວາມສຳເລັດທີ່ຍິ່ງໃຫຍ່. ແລະ ຖ້າພ້ອມທີ່ຈະພັດທະນາຕົວເອງໃຫ້ເປັນເວີຊັນທີ່ດີກວ່າ, ຢ່າລືມກົດຕິດຕາມຊ່ອງ Update Yourself ແລ້ວເຮົາມາພົບກັນໃນຫົວຂໍ້ຕໍ່ໄປ. ສຳລັບຄລິບນີ້, ຫົວຂໍ້ນີ້ຈາກໄປແລ້ວ. ສະບາຍດີ.